ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດເຂົ້າລອດຊ່ອງໃບເຕີຍສົດ ສູດງ່າຍໆ ກິນເອງ. ເຮົາມາເບິ່ງເຄື່ອງປະກອບຫຼັກໆ ກໍຈະມີໃບເຕີຍສົດປະມານໜຶ່ງຖ້ວຍ ຫ້າໃບໃຫຍ່ໆເດີ ແລ້ວກໍຈະມີນ້ຳ ນ້ຳນີ້ປະມານ950 ມິລລິລິດ ແລ້ວກໍຈະມີນ້ຳຕານໜຶ່ງຈອກ 250 ກຣາມ ກະທິໝາກພ້າວຊະນິດໃດກໍໄດ້ ປະມານ400 ມິລລິລິດ 400 ml ແປ້ງເຂົ້າຈ້າວ 250 ກຣາມ ແປ້ງມັນປະມານ150 ກຣາມ ແປ້ງມັນ ຫຼືວ່າແປ້ງມັນຕົ້ນຫັ້ນລະ ແລ້ວກໍຈະມີນ້ຳປູນໃສ ມີເກືອເທົ່ານັ້ນ. ກ່ອນອື່ນເຮົາກໍຈະມາປັ່ນນ້ຳໃບເຕີຍນີ້ສາກ່ອນ. ວິທີເຮັດບໍ່ໄດ້ຍາກໄດ້ຊາພີ່ນ້ອງເອີຍ. ຮັບຮອງວ່າງ່າຍສຸດແສນທີ່ຈະງ່າຍ. ຖ້າບໍ່ມີໃບເຕີຍສົດ ເອົາໃບເຕີຍຢູ່ໂຟຣເຊິນກໍໄດ້ເດີ. ຫຼັງຈາກປັ່ນລຽບຮ້ອຍແລ້ວ ບາດນີ້ເຮົາກໍຈະມາຕອງ ຫຼືວ່າມາກອງ. ແລ້ວຕໍ່ມາຈະໃສ່ແປ້ງເຂົ້າຈ້າວປະມານໜຶ່ງຈອກ ຫຼືວ່າ 1 cup 250 ກຣາມ. ແມ່ບ້ານເຮັດຈະພໍດີ ເຮັດແບບເຮົາເຮັດກິນສະເພາະຄົນໜ້ອຍຫັ້ນນະ ຄັນຖ້າພວກເຈົ້າເຮັດຫຼາຍກໍຕື່ມໄດ້. ແລ້ວແປ້ງມັນຕົ້ນກໍປະມານ150 ກຣາມ. ຫຼັງຈາກນັ້ນເຮົາກໍຈະມາປະສົມເຂົ້າກັນ ຄົນເຂົ້າກັນໃຫ້ລະອຽດດີ. ແລ້ວຕໍ່ມາກໍຈະໃສ່ ອັນນີ້ຈະເປັນນ້ຳປູນໃສເດີ ແມ່ບ້ານໃສ່ປະມານສີ່ບ່ວງຕັກກິນເດ້. ແລ້ວຕໍ່ມາເຮົາກໍຈະມາຄົນເຂົ້າກັນໃຫ້ລະອຽດດີ ຄົນໄປຄົນມາ ຄົນມາຄົນໄປລະເນາະ. ສີນີ້ຈະເປັນສີໃບເຕີຍທຳມະຊາດ ຈະບໍ່ມີສີອື່ນປະສົມ. ຫຼັງຈາກນັ້ນເຮົາກໍມາຕັ້ງໄຟ ເຮັດໄຟປານກາງເດີ ໄຟອ່ອນຫາປານກາງຫັ້ນນະ. ຈະຄົນໄປຄົນມາ ຈະໃຊ້ເວລາຄົນປະມານ 10 ນາທີ ພີ່ນ້ອງເອີຍ ເພາະວ່າເຮົາເຮັດໜ້ອຍ ມັນກໍຈະສຸກໄວຫັ້ນນະ. ເຮົາສັງເກດເບິ່ງເວລາອັນທີ່ວ່າເຂົ້າມັນສຸກ ມັນຈະປ່ຽນສີ ກໍມັນຈະປ່ຽນສີຂຽວເຂັ້ມຫັ້ນນະເດ້. ຄົນໄປຄົນມາ ຄົນມາຄົນໄປ ໃຊ້ແຮງແຂນໃຫ້ເປັນປະໂຫຍດວ່າຊັ້ນຊະ. ຫຼັງຈາກທີ່ແມ່ບ້ານຄົນມາປະມານເກືອບ 10 ນາທີ ກໍຖືວ່າສຸກພີ່ນ້ອງເອີຍ. ແລ້ວເຮົາກໍຈະເອົາໄປຫຍອດໃສ່ພິມ. ແມ່ບ້ານໃສ່ນ້ຳ ແລ້ວກໍເອົານ້ຳແຂງໃສ່ ໃສ່ຊາມຫັ້ນລະເນາະ. ພິມນີ້ກະ ຄັນຖ້າຢູ່ເມການະ ຊື້ໄດ້ແຖວອັນຕະຫຼາດເອເຊຍ ຫຼືວ່າຈະຊື້ຢູ່ອາເມຊອນ ຈະມີຂາຍເດີພີ່ນ້ອງເອີຍ. ສັ່ງໄດ້ ພິມອັນນີ້ກະມາຈາກໄທເຮົາລະເນາະ ພິມເຂົ້າລອດຊ່ອງ. ເສັ້ນຈະໜຽວນຸ້ມຄັກ ຈະບໍ່ຂາດ. ມັນຈະມີຄວາມໃສຂອງອັນທີ່ວ່າເຮົາໃສ່ແປ້ງມັນຫັ້ນ ກໍແປ້ງມັນຕົ້ນ. ຖ້າບໍ່ມີ ພວກເຈົ້າບໍ່ໃສ່ກໍໄດ້ ໃສ່ແປ້ງເຂົ້າຈ້າວກໍໄດ້. ແລ້ວຕໍ່ມາກໍຈະເຮັດນ້ຳເຊື່ອມ ນ້ຳຕານ 250 ກຣາມ ຫຼືວ່າໜຶ່ງຈອກ ແລ້ວກໍເກືອປະມານໜຶ່ງບ່ວງກາເຟ. ແມ່ບ້ານຫັ້ນຈະມາຂົ້ວໃຫ້ມັນເອົາເປັນສີເຫຼືອງທອງໜ້ອຍໜຶ່ງເດີ. ເດ ໃຫ້ມັນເປັນແບບນີ້ ແລ້ວເຮົາກໍຈະມາໃສ່ນ້ຳ ນ້ຳທຳມະດານີ້ 500 ml ເດີ ປະມານສອງຈອກ ຫຼືວ່າ 2 cup. ແລ້ວເຮົາກໍຈະມາຂ້ຽວໃຫ້ມັນຟົດໜ້ອຍໜຶ່ງ ໃຫ້ມັນຟົດ. ແມ່ບ້ານໃສ່ໃບເຕີຍໜ້ອຍໜຶ່ງ ເພື່ອວ່າໃຫ້ມັນເພີ່ມຄວາມຫອມ ພີ່ນ້ອງເອີຍ. ເດ ກໍຖືວ່າໄດ້ ທຸກສິ່ງທຸກຢ່າງລຽບຮ້ອຍແລ້ວ ໜ້າຕາອອກມາກໍຈະເປັນປະມານນີ້ ພີ່ນ້ອງເອີຍ. ນ້ຳຫວານເຂົ້າລອດຊ່ອງໃບເຕີຍ ສູດງ່າຍໆບ້ານໆ. ມີອັນໃດພວກເຈົ້າກໍເອົາໃສ່ໄດ້ເດີ ຈະເປັນໝາກຕາວບໍ ຫຼືວ່າຈະເປັນແກ່ນຜັກນາງຕອກນາງຕູ ອີ່ຫຍັງກໍໃສ່ໄດ້ໝົດຫັ້ນແຫຼະ. ແຕ່ວ່າອັນນີ້ແມ່ບ້ານໃສ່ໝາກຕາວ ແລ້ວກໍລົດຊາດກໍຈະຫອມຫວານ ຫອມອັນໃບເຕີຍຫັ້ນລະ. ພີ່ນ້ອງລອງເອົາສູດຂອງແມ່ບ້ານນີ້ໄປເຮັດກິນເບິ່ງເດີ. ປະລິມານທຸກສິ່ງທຸກຢ່າງຫັ້ນມັນຈະພໍດີ. ຮັບຮອງວ່າແຊບ ຫອມນຸ້ມ ຫອມຫວານ ເຢັນດີ. ໄປກ່ອນເດີ.